ພິທີສະຫຼຸບຜົນສຳເລັດການເຂົ້າຮ່ວມແຂ່ງຂັນກິລາໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ປີ 2025 ແລະ ຖະແຫຼງຂ່າວການກະກຽມການແຂ່ງຂັນບານເຕະລາວລີກ 2 ນະຄອນຫຼວງວຽງຈັນ ປະຈຳປີ 2026. ພິທີມີຂຶ້ນໃນວັນທີ 28 ພຶດສະພາ 2026 ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານທີ່ປຶກສາສະຫະພັນບານເຕະນະຄອນຫຼວງວຽງຈັນ, ທ່ານ ພັນທະຈິດ ອິນທະລາດ ປະທານສະຫະພັນບານເຕະນະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ຕາງໜ້າຈາກສະຫະພັນບານເຕະແຫ່ງຊາດລາວ, ຕາງໜ້າຈາກຫົກສະໂມສອນທີ່ເຂົ້າຮ່ວມການແຂ່ງຂັນເຂົ້າຮ່ວມ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ທັງເປັນຄະນະເຕັກນິກຈັດການແຂ່ງຂັນເຕະບານລາວລີກ 2 ໄດ້ລາຍງານຄວາມຄືບໜ້າໃນພິທີຖະແຫຼງຂ່າວ ການກະກຽມຄວາມພ້ອມລາວລີກ 2 ນະຄອນຫຼວງວຽງຈັນ 2026 ວ່າ ການແຂ່ງຂັນຄັ້ງນີ້ແມ່ນມີສະໂມສອນເຂົ້າຮ່ວມທັງໝົດຫົກສະໂມສອນ ຄື ສະໂມສອນ FC ຈັນທະບູລີ, ສະໂມສອນ PDK ຢູໄນເຕັດ, ສະໂມສອນ KPS FC, ສະໂມສອນ KMT FC, ສະໂມສອນ Medical FC, ສະໂມສອນສາທາລະນະສຸກ ແລະ ສະໂມສອນ SEC ຢູໄນເຕັດ. ການແຂ່ງຂັນຄັ້ງນີ້ແມ່ນຈະເລີ່ມເປີດສາກຢ່າງເປັນທາງການຕັ້ງແຕ່ວັນທີ 13 ມິຖຸນາ 2026 ເປັນຕົ້ນໄປ, ໂດຍຈະໃຊ້ສະໜາມກິລາຫຍ້າທຽມລ້ານຊ້າງອິນທາເປັນສະໜາມແຂ່ງຂັນ ແລະ ລາງວັນການແຂ່ງຂັນ ຄະນະຈັດການແຂ່ງຂັນໄດ້ກຳນົດລາງວັນ ແລະ ສິດທິປະໂຫຍດຕ່າງໆ ຕາມລະບຽບຂອງທາງສະຫະພັນບານເຕະແຫ່ງຊາດລາວກຳນົດ ໃຫ້ແກ່ສະໂມສອນໄດ້ອັນດັບຜົນງານທີ່ດີກໍຄື ລາງວັນຊະນະເລີດອັນດັບໜຶ່ງ ໄດ້ຮັບຂັນລາງວັນໜຶ່ງໜ່ວຍ, ຫຼຽນລາງວັນ, ເງິນສົດ 30 ລ້ານກີບ, ພ້ອມທັງໄດ້ຮັບສິດເລື່ອນຊັ້ນຂຶ້ນໄປຮ່ວມການແຂ່ງຂັນບານເຕະລາວລີກ 1 ລະດູການ 2026 ຫາ 2027 ແລະ ລາຍການອື່ນໆ ທີ່ທາງສະຫະພັນບານເຕະແຫ່ງຊາດລາວກຳນົດໃຫ້. ອັນດັບສອງ ໄດ້ຮັບເງິນສົດ 15 ລ້ານກີບ ແລະ ລາງວັນອັນດັບສາມ ໄດ້ຮັບເງິນສົດ 10 ລ້ານກີບ. ລາງວັນບຸກຄົນດີເດັ່ນ ເພື່ອຍົກຍ້ອງຄວາມສາມາດຂອງບຸກຄົນ ຈະມີການມອບລາງວັນຄູຝຶກດີເດັ່ນ, ນັກເຕະດີເດັ່ນ, ຜູ້ຮັກສາປະຕູດີເດັ່ນ ແລະ ຜູ້ຍິງປະຕູສູງສຸດ. ສຳລັບທິດທາງແຜນການລະດົມທຶນດ້ານງົບປະມານປັດຈຸບັນ, ລາຍງານດັ່ງກ່າວ ແມ່ນໄດ້ຮັບງົບປະມານການສະໜັບສະໜູນຈາກບໍລິສັດລາວໂຕໂຍຕ້າ ບໍລິການຈຳກັດຈຳນວນ 200 ລ້ານກີບ ແລະ ສະຫະພັນບານເຕະແຫ່ງຊາດລາວ 60 ລ້ານກີບເທົ່ານັ້ນ, ເຊິ່ງຍັງບໍ່ພຽງພໍກັບມູນຄ່າລາງວັນທີ່ໄດ້ກ່າວມາ, ລວມໄປເຖິງລາຍຈ່າຍການຈັດແຂ່ງຂັນທັງໝົດ. ແຕ່ຢ່າງໃດກໍດີ, ການແຂ່ງຂັນຄັ້ງນີ້ແມ່ນຍັງສາມາດປັບປຸງ ແລະ ເພີ່ມລາງວັນຂຶ້ນຕື່ມອີກ ຫາກໄດ້ຮັບການສະໜັບສະໜູນຈາກສັງຄົມຕື່ມ. ນອກນັ້ນ, ໃນຕອນທ້າຍພິທີ ຍັງມີການມອບເງິນສະໜັບສະໜູນ ກໍຄືບໍລິສັດລາວໂຕໂຍຕ້າ ບໍລິການ 200 ລ້ານກີບ, ບໍລິສັດອິນທາກຣຸບ 100 ລ້ານກີບ, ບໍລິສັດລ້ານຊ້າງ ເພີຊິທີບ 100 ລ້ານກີບ, ບໍລິສັດເອັກຊິມ ໂລຈິສຕິກ ແອນ ເຊີວິສ 100 ລ້ານກີບ, ບໍລິສັດສຽນເສິນ ຈຳກັດ 100 ລ້ານກີບ, ບໍລິສັດ ປິງ ແອນ ອີວີ 100 ລ້ານກີບ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍ ແລະ ເງິນອັດສີດໃຫ້ກັບທີມນັກກິລາບານເຕະຍິງຊາຍ ແລະ ທີມຟຸດຊອລຂອງນະຄອນຫຼວງວຽງຈັນ ທີ່ສາມາດສ້າງຜົນງານໂດດເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມປີ 2025 ຕື່ມອີກ.